ໝາກຫຸ່ງດິບພັນຮອນແລນຕຳບໍ່ແຊບແທ້ບໍ່? ສະບາຍດີ. ນອກຈາກຈະພິສູດວ່າໝາກຫຸ່ງພັນຮອນແລນນີ້ຕຳບໍ່ແຊບແລ້ວ, ຍັງຊິເວົ້າສູ່ຟັງເລື່ອງປະໂຫຍດດີໆຂອງໝາກຫຸ່ງດິບ. ຕົວລຸ່ມສຸດແລ້ວມັນຈັ່ງແກ່. ນີ້ໄດ໋. ເອົາ ກະດຽວຕົວນີ້ເປັນຕົວກ່ອນ. ບໍ່ ປົກກະຕິຈະບໍ່ຄ່ອຍກິນຕຳໝາກຫຸ່ງດິບປານໃດ. ໝາກຫຸ່ງສຸກກິນມັກເນາະ, ແຕ່ວ່າໝາກຫຸ່ງດິບຍ້ອນຫຍັງຈຶ່ງບໍ່ຢາກກິນ? ຍ້ອນວ່າຢາງຂອງໝາກຫຸ່ງນີ້ນະ, ຂ້ອຍເຂົ້າໃຈຜິດ ໃນການມີໂປຣຕີນຊະນິດໜຶ່ງໃນຢາງໝາກຫຸ່ງນີ້ ຊ່ວຍຍ່ອຍຊີ້ນສັດ ແລ້ວຂ້ອຍຢ້ານລາວໄປກັດກະເພາະ, ແຕ່ຄວາມຈິງບໍ່ແມ່ນ, ລາວຈະໄປຊ່ອຍໃນເວລາທີ່ເຮົາກິນອາຫານລົງໄປ. ສົມມຸດເຮົາກິນຕຳບັກຫຸ່ງກັບປີ້ງ ແບບນີ້ ລາວຈະໄປຊ່ອຍຍ່ອຍຊີ້ນສັດນະ ບໍ່ໃຫ້ທ້ອງເຮົາອືດເກີນໄປ ແລ້ວຊ່ວຍໃນລະບົບຂັບຖ່າຍ ເຮັດໃຫ້ເຮົາຖ່າຍສະດວກ ພ້ອມດ້ວຍແກ້ຮ້ອນໃນ. ຫຼາຍຄົນວ່າກິນຕຳບັກຫຸ່ງແລ້ວປາກເປື່ອຍຮ້ອນໃນ, ບໍ່ແມ່ນເດີ, ອັນນັ້ນເປັນນຳເຄື່ອງປະກອບ ເຄື່ອງປະສົມ, ບໍ່ກ່ຽວກັບໝາກຫຸ່ງ, ເພາະວ່າໝາກຫຸ່ງຈະຊ່ວຍລົດອາການຮ້ອນໃນຂອງເຮົາຫຼາຍກວ່າ. ອັນນີ້ເປັນຄຸນປະໂຫຍດດີໆຂອງໝາກຫຸ່ງ. ຕຳບັກຫຸ່ງຕ້ອງຊອຍເປັນເສັ້ນແບບນີ້, ຕຳແບບບໍ່ຕ້ອງມີເຄື່ອງປະກອບຫຍັງຫຼາຍ. ຢາກໄດ້ລົດຊາດໝາກຫຸ່ງຄັກໆເນາະ, ໃສ່ແຕ່ໝາກນາວ ໝາກເຜັດ ແລ້ວກະຜັກທຽມເທົ່ານັ້ນ, ນ້ຳປາແດກ ແປ້ງນົວໜ້ອຍໜຶ່ງ. ແຊບເດີ, ຕຳອອກມາກອບແຊບຄັກ.